ຕະຫຼອດໄລຍະ 70 ປີ ພາຍໃຕ້ຮົ່ມທຸງສີແດງຂອງພັກປະຊາຊົນປະຕິວັດລາວ ໄດ້ມີການເຕີບໃຫຍ່ເຂັ້ມແຂງທາງດ້ານວຽກງານພັກ, ວຽກງານການເມືອງຢ່າງແຂງແຮງ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດທາງສະຖານີໂທລະພາບກອງທັບອີກເຊັ່ນເຄີຍ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະກອງທັບເຮົາ ຍັງສືບຕໍ່ສ້າງຜົນງານດ້ານຕ່າງໆ, ຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ທີ 2 ທັນວາ 1975 ຫາທີ 2 ທັນວາ 2025 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ວັນທີ 13 ທັນວາ 1920 ຫາວັນທີ 13 ທັນວາ 2025 ພ້ອມທັງສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ໂດຍສະເພາະກະຊວງປ້ອງກັນປະເທດໄດ້ກະກຽມຕ້ອນຮັບກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດໃນມໍ່ໆນີ້. ມື້ນີ້ລາຍການພິເສດຈະນຳສະເໜີການໃຫ້ສຳພາດຂອງສະຫາຍພັນເອກ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ. ລາຍລະອຽດໂຄສົກ ບຸບຜາວັນ ອິນທະວົງ ລາຍງານ, ເຊີນທ່ານຕິດຕາມຮັບຊົມ. ມື້ນີ້ທີມງານໂທລະພາບກອງທັບປະຊາຊົນລາວຂອງພວກເຮົາກໍໄດ້ມີໂອກາດມາສຳພາດສະຫາຍພັນເອກ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ແລະ ເຊິ່ງວ່າປັດຈຸບັນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ. ສະບາຍດີ. ເຮົາ ພັນເອກ ສອນໄຊ ຈັນຍາລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ. ເຈົ້າ ແລະ ຢາກໃຫ້ສະຫາຍສະເໜີກ່ຽວກັບໜ້າທີ່ການເມືອງ ແລະ ວຽກງານວິຊາສະເພາະຂອງກົມກອງຂອງພວກເຮົາວ່າມີຄືແນວໃດແດ່ເຈົ້າ? ໜ້າທີ່ການເມືອງ ແລະ ວິຊາສະເພາະຂອງກົມພະນັກງານຂອງພວກເຮົາເນາະ ຖືວ່າກົມພະນັກງານພວກເຮົາຖືວ່າມີທີ່ຕັ້ງ, ພາລະບົດບາດ, ໜ້າທີ່ ແລະ ປະຕິບັດວິຊາສະເພາະດັ່ງນີ້. ກ່ຽວກັບທີ່ຕັ້ງ ຖືວ່າກົມພະນັກງານພວກເຮົາແມ່ນໜຶ່ງໃນບັນດາກົມວິຊາການມີຖານະທຽບເທົ່າກັບກົມອື່ນໆ ເຊິ່ງຂຶ້ນກັບກົມໃຫຍ່ການເມືອງກອງທັບ, ເປັນກົມທີ່ລວມສູນວຽກງານພະນັກງານໃນທົ່ວກອງທັບ, ແມ່ນຍຸດທະສາດໜຶ່ງໃນວຽກງານຂອງພັກ, ມີລັກສະນະວິທະຍາສາດຖືກຕ້ອງພາວະວິໄສ, ຮັບປະກັນຫຼັກການລວມສູນປະຊາທິປະໄຕໃຕ້ການນຳພາໂດຍກົງຈາກກົມໃຫຍ່ການເມືອງກອງທັບ. ພາລະບົດບາດ ຖືວ່າກົມພະນັກງານແມ່ນໜຶ່ງໃນບັນດາກົມວິຊາການ ມີພາລະບົດບາດເປັນເສນາທິການໃຫ້ຄະນະພັກກະຊວງປ້ອງກັນປະເທດ, ກໍຄືຄະນະພັກກົມໃຫຍ່ການເມືອງກອງທັບ ໃນການຄຸ້ມຄອງພະນັກງານແຕ່ລະຂັ້ນໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ປະຕິບັດກົດລະບຽບວິໄນ ແລະ ກົດໝາຍຂອງກອງທັບຢ່າງເຂັ້ມງວດ. ໜ້າທີ່ຖືວ່າຄົ້ນຄວ້າບັນດານິຕິກຳກ່ຽວກັບວຽກງານພະນັກງານໃນທົ່ວກອງທັບ, ກຳນົດມາດຕະຖານພະນັກງານຂັ້ນຕ່າງໆຢ່າງຈະແຈ້ງ, ເກັບກຳສະຖິຕິ, ກຳນົດແຜນກໍ່ສ້າງບຳລຸງພະນັກງານທັງພາຍໃນ ແລະ ຕ່າງປະເທດ, ແຕ່ງຕັ້ງຍົກຍ້າຍຊັບຊ້ອນໜ້າທີ່, ປັບປຸງການຈັດຕັ້ງປະຕິບັດນະໂຍບາຍ, ຍ້ອງຍໍ ແລະ ລົງວິໄນຕໍ່ພະນັກງານຜູ້ກະທຳຜິດຕາມລະບຽບກົດໝາຍ. ກົມພະນັກງານພວກເຮົາຖືວ່າປະຕິບັດໜ້າທີ່ວິຊາສະເພາະຕາມໜ້າວຽກດັ່ງນີ້ເນາະ, ຖືວ່າຈະມີຢູ່ແປດວຽກໃຫຍ່ ກົມພະນັກງານພວກເຮົາໄດ້ປະຕິບັດເນາະ. ອັນທີໜຶ່ງນີ້ແມ່ນວຽກງານປັບປຸງ ແລະ ສ້າງນິຕິກຳ. ຖືວ່າພວກເຮົາໄດ້ເປັນເຈົ້າການຄົ້ນຄວ້ານຳສະເໜີຂັ້ນເທິງໃນການປັບປຸງ ແລະ ສ້າງນິຕິກຳຕ່າງໆ ກ່ຽວກັບວຽກງານພະນັກງານ ເປັນຕົ້ນ ການກໍ່ສ້າງບຳລຸງພະນັກງານ, ການຄຸ້ມຄອງປ້ອງກັນພະນັກງານ, ການຈັດວາງຊັບຊ້ອນ ແລະ ປະຕິບັດນະໂຍບາຍຕໍ່ພະນັກງານໃຫ້ຮັດກຸມສອດຄ່ອງກັບວຽກງານໃນແຕ່ລະໄລຍະ, ເຮັດໃຫ້ການປະຕິບັດໜ້າທີ່ວຽກງານມີຄວາມຄ່ອງຕົວ ແລະ ມີປະສິດທິຜົນດີຂຶ້ນ. ສອງ, ວຽກງານສ້າງແຜນກຳນົດພະນັກງານ. ພວກເຮົາໄດ້ເປັນໃຈກາງປະສານສົມທົບກັບບັນດາອົງການ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ, ຂຶ້ນແຜນກຳນົດພະນັກງານນຳພາບັນຊາຢູ່ແຕ່ລະຂັ້ນໃຫ້ຖືກຕ້ອງຕາມບາດກ້າວຂັ້ນຕອນທີ່ຄະນະຈັດຕັ້ງສູນກາງພັກແນະນຳ. ສາມ, ວຽກງານຂຶ້ນແຜນກໍ່ສ້າງບຳລຸງພະນັກງານ. ພວກເຮົາໄດ້ເອົາໃຈໃສ່ປະສານສົມທົບກັບບັນດາອົງການ, ກົມກອງ ໃນການຄົ້ນຄວ້າຂຶ້ນແຜນກໍ່ສ້າງບຳລຸງໃຫ້ພະນັກງານແຕ່ລະຂັ້ນ ໃນແຕ່ລະໄລຍະໃຫ້ແທດເໝາະກັບສະພາບຄວາມເປັນຈິງຂອງກອງທັບ. ແລະ ອັນທີສີ່, ວຽກງານຄຸ້ມຄອງປ້ອງກັນພະນັກງານ. ພວກເຮົາໄດ້ປະຕິບັດຢ່າງຖືກຕ້ອງຕາມຂໍ້ກຳນົດ ແລະ ລະບຽບຫຼັກການຢ່າງເຂັ້ມງວດ, ມີການແບ່ງຂັ້ນຄຸ້ມຄອງຢ່າງຈະແຈ້ງ, ຖືວ່າໄດ້ນຳໃຊ້ເທັກໂນໂລຊີເຂົ້າໃນການຄຸ້ມຄອງຂໍ້ມູນບັນຊີສະຖິຕິ, ເຮັດໃຫ້ຂໍ້ມູນພະນັກງານເປັນລະບົບຄົບຊຸດ ແລະ ມີຄວາມຊັດເຈນຂຶ້ນ. ຫ້າ, ວຽກງານປັບປຸງການຈັດຕັ້ງ. ພວກເຮົາໄດ້ຄົ້ນຄວ້ານຳສະເໜີຂັ້ນເທິງປັບປຸງການຈັດຕັ້ງຂັ້ນຕ່າງໆໃຫ້ມີຄວາມເຂັ້ມແຂງໜັກແໜ້ນ, ຖືວ່າການແຕ່ງຕັ້ງຊັບຊ້ອນພະນັກງານຖືກຕ້ອງຕາມແຜນກຳນົດພະນັກງານ, ຖືກຕາມມາດຕະຖານແຕ່ລະຕຳແໜ່ງງານ ແລະ ຄວາມຮູ້ຄວາມສາມາດຂອງພະນັກງານ. ຫົກ, ວຽກງານຕີລາຄາປະເມີນຜົນພະນັກງານ. ພວກເຮົາໄດ້ປະຕິບັດຖືກຕ້ອງຕາມລະບຽບຫຼັກການທີ່ກຳນົດໄວ້. ຖືວ່າກ່ອນການແຕ່ງຕັ້ງຊັບຊ້ອນພະນັກງານ, ພວກເຮົາໄດ້ຄົ້ນຄວ້າຕີລາຄາປະເມີນຜົນເປັນແຕ່ລະໄລຍະ, ເປັນແຕ່ລະບັ້ນຂອງຂະບວນການວຽກງານ. ເຈັດ, ວຽກງານປະຕິບັດນະໂຍບາຍຕໍ່ພະນັກງານ. ພ ວກເຮົາໄດ້ຄົ້ນຄວ້າປະຕິບັດນະໂຍບາຍຕ່າງໆຕໍ່ພະນັກງານຢ່າງຖືກຕ້ອງຕາມແນວທາງນະໂຍບາຍຂອງພັກລັດ, ຕາມກົດໝາຍນາຍທະຫານກອງທັບປະຊາຊົນລາວ ແລະ ຕາມຄວາມສາມາດຕົວຈິງຂອງກອງທັບ. ພ້ອມນັ້ນ, ພວກເຮົາກໍໄດ້ປະສານສົມທົບກັບບັນດາອົງການ, ກົມກອງທີ່ກ່ຽວຂ້ອງ, ຄົ້ນຄວ້າສະເໜີພະນັກງານຜູ້ທີ່ມີເງື່ອນໄຂຄົບຖ້ວນ ເພື່ອຂໍອະນຸມັດຂັ້ນເທິງເລື່ອນຊັ້ນ, ເລື່ອນຕຳແໜ່ງ, ຮັບອຸດໜູນບຳນານ ແລະ ນະໂຍບາຍຕ່າງໆ ຖືກຕ້ອງຕາມລະບຽບຫຼັກການ. ແປດ, ວຽກງານຄົ້ນຄວ້າປະຕິບັດວິໄນຕໍ່ນາຍທະຫານ. ຖືວ່າພວກເຮົາໄດ້ເປັນເຈົ້າການປະສານສົມທົບກັບອົງການກວດກາປ້ອງກັນພາຍໃນ ແລະ ພາກສ່ວນກ່ຽວຂ້ອງ ໃນການຄົ້ນຄວ້າແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຖັນແຖວພະນັກງານສະມາຊິກພັກທີ່ກະທຳຜິດຕໍ່ກົດລະບຽບຂອງກອງທັບ ແລະ ກົດໝາຍຂອງລັດຢ່າງເຂັ້ມງວດ. ໂດຍປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ກໍຄື ແຜນກົມໃຫຍ່ການເມືອງກອງທັບວາງອອກ, ກົມກອງຂອງພວກເຮົາໄດ້ນຳມາຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄືແນວໃດແດ່ເຈົ້າ? ຖືວ່າໂດຍປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ກໍຄືແຜນນະໂຍບາຍຂອງກົມໃຫຍ່ການເມືອງກອງທັບວາງອອກ, ກົມພະນັກງານພວກເຮົາຖືວ່າໄດ້ຈັດຕັ້ງຜັນຂະຫຍາຍ ແລະ ຈັດຕັ້ງປະຕິບັດວຽກງານດັ່ງກ່າວດັ່ງນີ້. ອັນທີໜຶ່ງ ຖືວ່າວຽກງານເຮັດໃຫ້ສະພາບມີຄວາມສະຫງົບ. ພວກເຮົາໄດ້ນຳພາພະນັກງານສະມາຊິກພັກຍົກສູງສະຕິລະວັງຕົວ ຕໍ່ກົນອຸບາຍທຳລາຍມ້າງເພຂອງສັດຕູ ແລະ ກຸ່ມຄົນບໍ່ດີທີ່ຫວັງມ້າງເພທຳລາຍພະນັກງານສະມາຊິກພັກ ແລະ ລະບອບໃໝ່ຂອງພວກເຮົາ, ເປັນເຈົ້າການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ, ເຮັດໃຫ້ນາຍ ແລະ ພົນທະຫານໃນກົມກອງມີຄວາມສະຫງົບ, ພະນັກງານສະມາຊິກພັກມີຄວາມຕື່ນຕົວປະຕິບັດຂໍ້ກຳນົດກົດລະບຽບຂອງກອງທັບ ແລະ ກົດໝາຍຂອງລັດຢ່າງເຂັ້ມງວດ. ສອງ, ວຽກງານປັບປຸງກໍ່ສ້າງກຳລັງ. ບົນພື້ນຖານກຳແໜ້ນແນວທາງແຜນນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຂອງພັກ, ຂອງກອງທັບ, ກົມພະນັກງານພວກເຮົາຖືວ່າໄດ້ຖືສຳຄັນວຽກງານປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານ ຕາມຫຼັກການນຳພາຂອງພັກ ເຊິ່ງສະແດງອອກດັ່ງນີ້ເນາະ. ອັນທີໜຶ່ງ ລະແມ່ນວຽກງານປັບປຸງກໍ່ສ້າງພັກ. ພວກເຮົາໄດ້ເອົາໃຈໃສ່ປັບປຸງກໍ່ສ້າງໜ່ວຍພັກໃຫ້ມີຄວາມໜັກແໜ້ນເຂັ້ມແຂງທັງສີ່ດ້ານ, ປະຕິບັດຖືກຕ້ອງຕາມຫ້າຫຼັກການສາມທິດນຳໃນການກໍ່ສ້າງພັກ, ໂດຍຖືເອົາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນເປັນຕົ້ນຕໍ, ໄປຄຽງຄູ່ກັບການປະຕິບັດກົດລະບຽບຂອງພັກຢ່າງເຂັ້ມງວດ, ໂດຍຖືເອົາການດຳເນີນຊີວິດການເມືອງພາຍໃນໜ່ວຍພັກເປັນປົກກະຕິ, ເຮັດໃຫ້ຄຸນນະພາບການນຳພາຂອງໜ່ວຍພັກພວກເຮົາໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຖືວ່າປັດຈຸບັນໜ່ວຍພັກຂອງພວກເຮົາໄດ້ຮັບການຢັ້ງຢືນຈາກຄະນະພັກຂັ້ນເທິງໃຫ້ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສີ່ສະໄໝຕິດຕໍ່ກັນ. ອັນທີສອງ ຖືວ່າວຽກງານປັບປຸງກໍ່ສ້າງພະນັກງານ. ພວກເຮົາໄດ້ເອົາໃຈໃສ່ສ້າງພະນັກງານພາຍໃນກົມກອງ ເພື່ອສ້າງເປັນພະນັກງານສືບທອດປ່ຽນແທນໃນອະນາຄົດ, ດ້ວຍການສົ່ງໄປກໍ່ສ້າງບຳລຸງຢູ່ບັນດາວິທະຍາຄານ, ໂຮງຮຽນທັງພາຍໃນ ແລະ ຕ່າງປະເທດ, ສ້າງຢູ່ກັບທີ່ໃນວຽກງານໜ້າທີ່ຕົວຈິງ ແລະ ສ້າງຢູ່ກົມກອງ, ເຮັດໃຫ້ຄຸນນະພາບຂອງພະນັກງານພວກເຮົາໄດ້ຮັບການຍົກສູງຂຶ້ນ. ອັນທີສາມ ວຽກງານແກ້ໄຂຊີວິດການເປັນຢູ່. ຄະນະໜ່ວຍພັກພວກເຮົາໄດ້ສຶກສາອົບຮົມພະນັກງານສະມາຊິກພັກ ຍົກສູງຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຂຸດຄົ້ນທ່າແຮງບົ່ມຊ້ອນທີ່ມີ ເພື່ອຊອກຫາແຫຼ່ງລາຍຮັບໃຫ້ກົມກອງ, ແກ້ໄຂຊີວິດການເປັນຢູ່ຂອງພະນັກງານ ໂດຍຖືເອົາການປະຢັດມັດທະຍັດ ແລະ ການລ້ຽງສັດເປັນຕົ້ນຕໍ. ສີ່, ວຽກງານພົວພັນຮ່ວມມືກັບຕ່າງປະເທດ. ພວກເຮົາໄດ້ປະຕິບັດຕາມແນວທາງການຕ່າງປະເທດຂອງພັກຢ່າງຖືກຕ້ອງ, ເພີ່ມທະວີການພົວພັນຮ່ວມມືກັບເພື່ອນມິດຍຸດທະສາດ ເປັນຕົ້ນແມ່ນ ສສ ຫວຽດນາມ, ສປ ຈີນ ແລະກະສະຫະພັນຣັດເຊຍ. ເຊິ່ງໃນແຕ່ລະປີ ກົມພະນັກງານພວກເຮົາໄດ້ເປັນເຈົ້າການປະສານສົມທົບກັບບັນດາອົງການທີ່ກ່ຽວຂ້ອງ, ຄົ້ນຄວ້າສ້າງແຜນບຳລຸງກໍ່ສ້າງ ແລະ ນຳສົ່ງພະນັກງານນັກຮົບໄປສຶກສາຮ່ຳຮຽນຢູ່ປະເທດເພື່ອນມິດຍຸດທະສາດ ຕາມອະນຸສັນຍາ ແລະ ຕາມແຜນການຮ່ວມມືປະຈຳປີ. ເຈົ້າ ແລະ ໃນຕະຫຼອດໄລຍະທີ່ຜ່ານມາ ກົມກອງຂອງພວກເຮົາໄດ້ມີຜົນງານໃດໆທີ່ພົ້ນເດັ່ນເຈົ້າ? ຖືວ່າຜ່ານການຈັດຕັ້ງປະຕິບັດແຜນການດັ່ງກ່າວເນາະ, ໃນໄລຍະຜ່ານມາ ກົມກອງພວກເຮົາໄດ້ເຮັດສຳເລັດໜ້າທີ່ ແລະ ມີຜົນງານພົ້ນເດັ່ນດັ່ງນີ້. ອັນທີໜຶ່ງ ລະແມ່ນການປັບປຸງ ແລະ ສ້າງນິຕິກຳ. ຖືວ່າໄດ້ເຂົ້າຮ່ວມປັບປຸງກົດໝາຍນາຍທະຫານກອງທັບປະຊາຊົນລາວ ແລະກະປັບປຸງ ແລະ ສ້າງໂຄງການຫຼັກສູດການຮຽນການສອນຢູ່ບັນດາວິທະຍາຄານ, ໂຮງຮຽນຂອງກອງທັບ ແລະ ປັບປຸງນິຕິກຳລຸ່ມກົດໝາຍກ່ຽວກັບການຄຸ້ມຄອງ ແລະ ປະຕິບັດນະໂຍບາຍຕໍ່ພະນັກງານ, ເຮັດໃຫ້ການປະຕິບັດໜ້າທີ່ວຽກງານມີປະສິດທິຜົນດີຂຶ້ນເປັນກ້າວໆ. ສອງ, ນຳພາສ້າງແຜນກຳນົດພະນັກງານ. ໄດ້ເປັນໃຈກາງປະສານສົມທົບກັບບັນດາອົງການ ແລະ ກົມກອງທີ່ກ່ຽວຂ້ອງ ຂຶ້ນແຜນກຳນົດພະນັກງານນຳພາບັນຊາຢູ່ແຕ່ລະຂັ້ນ. ການຂຶ້ນແຜນກຳນົດພະນັກງານນຳພາບັນຊາແມ່ນໄດ້ປະຕິບັດຖືກຕ້ອງຕາມບາດກ້າວຂັ້ນຕອນທີ່ຄະນະຈັດຕັ້ງສູນກາງໄດ້ແນະນຳ. ເຈົ້າ. ສາມ, ການກໍ່ສ້າງບຳລຸງພະນັກງານ. ປະຕິບັດຕາມແຜນຍຸດທະສາດພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດໃນທຸກດ້ານ. ເຊິ່ງໃນໄລຍະຜ່ານມາ ພວກເຮົາໄດ້ສົ່ງພະນັກງານນັກຮົບໄປກໍ່ສ້າງບຳລຸງຢູ່ພາຍໃນ ແລະ ຕ່າງປະເທດທັງໝົດ 18,774 ສະຫາຍ. ໃນນີ້ກໍ່ສ້າງບຳລຸງຢູ່ພາຍໃນປະເທດ 12,272 ສະຫາຍ, ສົ່ງໄປກໍ່ສ້າງບຳລຸງຢູ່ຕ່າງປະເທດ 6,502 ສະຫາຍ. ສີ່ ການຄຸ້ມຄອງປ້ອງກັນພະນັກງານ ຖືວ່າພວກເຮົາໄດ້ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ, ມີການແບ່ງຂັ້ນຄຸ້ມຄອງຢ່າງຈະແຈ້ງ, ໄດ້ນຳໃຊ້ເທັກໂນໂລຊີເຂົ້າໃນການຄຸ້ມຄອງຂໍ້ມູນບັນຊີສະຖິຕິ, ເຮັດໃຫ້ຂໍ້ມູນພະນັກງານເປັນລະບົບຊັດເຈນຂຶ້ນ. ກຳແໜ້ນປະຫວັດຕົ້ນກຳເນີດ, ປະຫວັດການເຄື່ອນໄຫວ, ການພົວພັນສັງຄົມ, ຄວາມຮູ້, ຄວາມສາມາດ, ຄວາມຊຳນານງານຂອງພະນັກງານດີຂຶ້ນ ແລະ ກໍໄດ້ເປັນບ່ອນອີງໃຫ້ແກ່ການຄົ້ນຄວ້າ, ຊັບຊ້ອນ, ຈັດວາງ ແລະ ປະຕິບັດນະໂຍບາຍຕໍ່ພະນັກງານ. ຖືວ່າປັດຈຸບັນນາຍທະຫານຂອງພວກເຮົາ ຖືວ່າທັງໝົດ 86,315 ສະຫາຍເນາະ, ໃນນັ້ນ ເຈົ້າ ຖືວ່າມີຍິງຢູ່ 15,924 ສະຫາຍ. ຫ້າ ການປັບປຸງການຈັດຕັ້ງ ຖືວ່າໄດ້ເປັນເຈົ້າການຄົ້ນຄວ້າ, ນຳສະເໜີຂັ້ນເທິງ, ປັບປຸງການຈັດຕັ້ງຂັ້ນຕ່າງໆ ໃຫ້ມີຄວາມໜັກແໜ້ນເຂັ້ມແຂງ. ຖືວ່າການແຕ່ງຕັ້ງຊັບຊ້ອນພະນັກງານແມ່ນໄປຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນກອງທັບ, ຕາມແຜນກຳນົດພະນັກງານ, ຖືກຕາມມາດຕະຖານແຕ່ລະຕຳແໜ່ງງານ ແລະ ຄວາມຮູ້ຄວາມສາມາດຂອງພະນັກງານ. ໃນ 5 ປີຜ່ານມາ ຖືວ່າໄດ້ບູລະນະປັບປຸງການຈັດຕັ້ງທັງໝົດ 3,273 ເທື່ອຫົວໜ່ວຍກົມກອງ. ໃນນີ້ກົມກອງສ້າງຕັ້ງໃໝ່ມີເຈັດກົມກອງ, ໄດ້ແຕ່ງຕັ້ງນາຍທະຫານຮັບໜ້າທີ່ໃໝ່ 9,834 ສະຫາຍ, ແລ້ວກໍຍົກຍ້າຍນາຍທະຫານໄປຮັບໜ້າທີ່ໃໝ່ 4,888 ສະຫາຍ, ແລ້ວກໍເຮັດໃຫ້ການຈັດຕັ້ງທົ່ວກອງທັບມີຄວາມສະຫງົບ, ມີຄວາມໜັກແໜ້ນ, ສາມາດປະຕິບັດໜ້າທີ່ການເມືອງຂອງກອງທັບມີຜົນສຳເລັດດີ. ຫົກ ການຕີລາຄາປະເມີນຜົນພະນັກງານ ໄດ້ປະຕິບັດຖືກຕ້ອງຕາມລະບຽບຫຼັກການທີ່ກຳນົດໄວ້, ໄດ້ຈັດຕັ້ງດຳເນີນການປະເມີນຜົນເປັນແຕ່ລະໄລຍະ, ແຕ່ລະບັ້ນຂອງຂະບວນການວຽກງານ. ກ່ອນການແຕ່ງຕັ້ງ, ຍົກຍ້າຍ, ມອບໝາຍໜ້າທີ່, ເລື່ອນຊັ້ນ ແລະ ສັບປ່ຽນບ່ອນປະຈຳການ ແມ່ນໄດ້ຕີລາຄາປະເມີນຜົນຄຸນນະພາບກ່ອນ. ເຈັດ ຖືວ່າການປະຕິບັດນະໂຍບາຍ ໄດ້ເອົາໃຈໃສ່ຄົ້ນຄວ້າປະຕິບັດນະໂຍບາຍຕ່າງໆຕໍ່ພະນັກງານ ຖືກຕ້ອງຕາມແນວທາງນະໂຍບາຍຂອງພັກ ແລະ ຕາມຄວາມສາມາດຕົວຈິງຂອງກອງທັບ. ໃນ 5 ປີຜ່ານມາ ໄດ້ຄົ້ນຄວ້ານຳສະເໜີຂັ້ນເທິງເລື່ອນຊັ້ນ, ເລື່ອນທຽບຊັ້ນ ແລະ ປະດັບທຽບຊັ້ນໃຫ້ນາຍທະຫານທົ່ວກອງທັບ ທັງໝົດ 82,172 ສະຫາຍ, ເລື່ອນທຽບຊັ້ນ ແລະ ປະດັບທຽບຊັ້ນໃຫ້ນາຍທະຫານໃນທົ່ວກອງທັບທັງໝົດ 82,172 ສະຫາຍ, ຍົກຂັ້ນເງິນເດືອນໃຫ້ນາຍທະຫານແຕ່ຊັ້ນຮ້ອຍໂທເຖິງຊັ້ນພັນເອກ 2,948 ສະຫາຍ, ອະນຸມັດໃຫ້ນາຍທະຫານພັກການຮັບເບ້ຍບຳນານ 3,925 ສະຫາຍ, ນາຍທະຫານພັກການຮັບເງິນອຸດໜູນເທື່ອດຽວ 1,677 ສະຫາຍ, ອະນຸມັດໃຫ້ນາຍທະຫານພັກການປິ່ນປົວຍາວນານ 189 ສະຫາຍ, ໄປພັກແລ້ງຢູ່ຕ່າງປະເທດ 160 ສະຫາຍ. ແປດ ການປະຕິບັດວິໄນຕໍ່ນາຍທະຫານ. ພະນັກງານສະມາຊິກພັກສ່ວນຫຼາຍໄດ້ເປັນເຈົ້າການຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ໄດ້ດີສົມຄວນ, ແຕ່ກໍຍັງມີພະນັກງານຈຳນວນໜຶ່ງທີ່ລະເມີດຂໍ້ກຳນົດກົດລະບຽບຂອງກອງທັບ, ກົດໝາຍຂອງລັດ. ໃນ 5 ປີຜ່ານມາ ໄດ້ຄົ້ນຄວ້າສະເໜີຂັ້ນເທິງລົງວິໄນທາງບໍລິຫານຕໍ່ນາຍທະຫານທີ່ກະທຳຜິດ 391 ສະຫາຍ. ເຈົ້າ ແລະ ທ້າຍນີ້ ເນື່ອງໃນໂອກາດ 3 ວັນປະຫວັດສາດ ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວ, ວັນຊາດທີ 2 ທັນວາ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ, ຢາກໃຫ້ສະຫາຍສະແດງຄວາມຮູ້ສຶກຕໍ່ກັບວັນສຳຄັນດັ່ງກ່າວ. ຂໍເຊີນ. ແລະ ກໍເນື່ອງໃນໂອກາດສະເຫຼີມສະຫຼອງ 3 ວັນປະຫວັດສາດທີ່ຈະມາເຖິງນີ້ເນາະ, ເຈົ້າ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງຕໍ່ການນຳພັກລັດ, ການນຳກະຊວງປ້ອງກັນປະເທດ, ກໍຄືພະນັກງານນັກຮົບໃນກຳລັງປະກອບອາວຸດກອງທັບປະຊາຊົນລາວເນາະ ແລະ ກໍຂໍອວຍພອນໃຫ້ການນຳພັກລັດຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ນຳພາປະເທດຊາດຂອງພວກເຮົາກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ອວຍພອນການນຳກະຊວງປ້ອງກັນປະເທດຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ກ້າວຂຶ້ນຢ່າງໜັກແໜ້ນ. ແລະ ກໍອວຍພອນພະນັກງານສະມາຊິກພັກນັກຮົບທົ່ວກຳລັງປະກອບອາວຸດຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ເປັນຕຳນານກ່າວຂານໃນປະຫວັດສາດ. ວັນທີ 18 ພຶດສະພາ 1959 ແມ່ນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດຂອງຊາດລາວ, ເປັນວັນແຫ່ງໄຊຊະນະຂອງກອງພັນທີ 2 ໃນການຜ່າວົງປິດລ້ອມຂອງສັດຕູອອກຈາກທົ່ງໄຫຫີນ. ໄຊຊະນະຂອງກອງພັນທີ 2 ໃນການຜ່າວົງປິດລ້ອມ ເປັນການສະແດງໃຫ້ເຫັນເຖິງຄວາມຈົງຮັກພັກດີ, ບໍລິສຸດຜຸດຜ່ອງ, ຄວາມອົງອາດກ້າຫານ, ນ້ຳໃຈເດັດດ່ຽວໜຽວແໜ້ນ, ຕໍ່ສູ້ບໍ່ຍອມຈຳນົນ ແລະ ຄວາມມີໄຫວພິບຂອງກອງທັບປະຊາຊົນລາວ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ. ວິລະກຳອັນລ້ຳເລີດທີ່ໜ້າອັດສະຈັນນີ້ ໄດ້ກາຍເປັນແວ່ນແຍງອັນໃສແຈ້ງໃຫ້ແກ່ພະນັກງານນັກຮົບຄົນຮຸ່ນຫຼັງ ໃນການສຶກສາຮ່ຳຮຽນ ເອົາມູນເຊື້ອພີລະອາດຫານຂອງກອງພັນທີ 2 ວິລະຊົນ ເພື່ອສືບຕໍ່ດຳເນີນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຊົມເຊີຍວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນ 18 ພຶດສະພາ 1959 ຫາ 18 ພຶດສະພາ 2025 ຄົບຮອບ 66 ປີ ຢ່າງສຸດໃຈ. ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງສະຫາຍພັນເອກ ສອນໄຊ ຈັນຍາລາດ, ເຊິ່ງສະຫາຍກໍໄດ້ຍົກໃຫ້ເຫັນພາລະບົດບາດຂອງກົມພະນັກງານ ກົມໃຫຍ່ການເມືອງກອງທັບ ໃນການສ້າງຜົນງານໂດຍອີງໃສ່ສີ່ໜ້າທີ່ໃຫຍ່ 26 ແຜນງານ, ເປັນການສ້າງຂະບວນການຕ້ອນຮັບວັນສຳຄັນ ເປັນຕົ້ນແມ່ນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ໃນທ້າຍປີ 2025. ມາຮອດນີ້ລາຍການພິເສດກໍໄດ້ໝົດເວລາລົງພຽງເທົ່ານີ້. ເຊີນທ່ານຕິດຕາມຮັບຊົມໄດ້ໃໝ່ໃນວັນ ແລະ ເວລາດຽວກັນນີ້.